ກັບຄົນຕ່າງປະເທດ ຫຼືຄ້າຂາຍກັບພີ່ນ້ອງເພື່ອນບ້ານ ຄືຍົກຕົວຢ່າງຄ້າຂາຍກັບປະເທດໄທ ເຮົາກໍຕ້ອງໂອນເງິນບາດໃຫ້ເພິ່ນ. ແມ່ນ. ຄັນເຮົາໂອນເງິນກີບເພິ່ນກໍບໍ່ເອົາ. ແມ່ນບໍ່ລະ? ແມ່ນ. ບັດນີ້ມັນມີຜົນກະທົບຢ້ານ ສະບາຍດີ ສະບາຍດີ Good morning ທຸກໆຄົນເນາະ Good morning ແມ່ບ້ານ. Good morning ເອອຸ່ນ. ໂອ້ ສະບາຍດີຕອນເຊົ້າເນາະພີ່ນ້ອງ ສະພາກາເຟເດີ ມື້ນີ້ກາເຟແມ່ບ້ານຮ້ອນ ພີ່ນ້ອງ ຮ້ອນຜິດປົກກະຕິ. ເປັນຫຍັງຄືມາຮ້ອນຜິດປົກກະຕິ? ພີ່ນ້ອງ ສະພາກາເຟດຽວນີ້ ເຮົາຈະມາແຈ້ງໃຫ້ພີ່ນ້ອງຢູ່ທາງສະຫະລັດໄດ້ຟັງເນາະ ແລ້ວກະພີ່ນ້ອງທາງເມືອງລາວໄດ້ຟັງວ່າມັນເກີດຫຍັງຂຶ້ນເນາະ. ກາເຟແມ່ບ້ານຮ້ອນຍ້ອນວ່າ ລະບົບທະນາຄານໃນ ສປປ ລາວ ຕອນນີ້ມີການປ່ຽນແປງ ກໍຄືວ່າລະບົບການໂອນເງິນ. ເພາະວ່າທຸກມື້ນີ້ ປັດຈຸບັນນີ້ເນາະ ທາງປະຊາຊົນຢູ່ບ້ານເຮົາເນາະ ຄົນຄ້າ ພໍ່ຄ້າຊາວຂາຍ ເຂົາເຈົ້າໄດ້ຮັບຜົນກະທົບຈາກການໂອນເງິນ ເນື່ອງຈາກວ່າທາງທະນາຄານຢູ່ປະເທດລາວເນາະ ເວລາໂອນເງິນແຕ່ລະຄັ້ງ ເຂົາເຈົ້າຈະເກັບຄ່າທຳນຽມທີ່ສູງ ເຊິ່ງເຮັດມີຜົນກະທົບໃຫ້ພໍ່ຄ້າຊາວຂາຍນີ້ ເຂົາເຈົ້າໄດ້ຮັບຜົນກະທົບ. ຍົກຕົວຢ່າງວ່າ ຄືເຮົາມີອັນນ່າ ການໂອນເງິນຜ່ານບັນຊີທະນາຄານທີ່ປະເພດເປັນເງິນຕາ, ເງິນບາດ, ເງິນໂດລາ ຫຼືວ່າເງິນຢວນທີ່ເຮົາໃຊ້ກັນຢູ່ປະເທດລາວປັດຈຸບັນເນາະ ໂອນຄັ້ງໜຶ່ງກໍຈະມີການເກັບຄ່າທຳນຽມຂອງແຕ່ລະເງິນຕາຕ່າງປະເທດທີ່ມີເຣດແຕກຕ່າງກັນ. ຄືຍົກຕົວຢ່າງງ່າຍໆ ເງິນບາດ ປະເພດເງິນບາດ ສົມມຸດວ່າເຮົາໂອນ 1000 ບາດ ເຂົາເຈົ້າກໍຈະເກັບຢູ່ 34 ບາດ. ຄັນສົມມຸດວ່າໂອນ 10000 ບາດ ກໍຈະເກັບ 340 ບາດ. ໂອ້ ຄັນສົມມຸດວ່າຄົນຄ້າຄົນຂາຍແມ່ນບໍ່ ອັນເງິນຄ່າທຳນຽມທີ່ແບບວ່າເຮົາຕ້ອງຈ່າຍໄປໃນການໂອນນັ້ນ ມັນແມ່ນກຳໄລໃນການຂາຍສິນຄ້າຂອງເຮົາລະ. ເຂົາເຈົ້າກໍໄດ້ຮັບຜົນກະທົບ. ບັດນີ້ເຮົາກໍໄດ້ປັບສິນຄ້າຂຶ້ນເດ້ບັດນີ້. ຜົນກະທົບກໍແມ່ນຄົນຊື້. ແມ່ນ. ຜົນກະທົບກໍຄືຜູ້ຊົມໃຊ້ກໍຄືແມ່ນປະຊາຊົນເອງ ແຕ່ວ່າ ແມ່ນ ຜົນທີ່ໄດ້ຮັບກໍແມ່ນທາງອັນນ່າ ທະນາຄານເອງເນາະ. ແມ່ນ. ເພາະວ່າອັນນີ້ມັນແມ່ນກົດອອກມາໃໝ່ຂອງທະນາຄານ. ເຮົາກໍເຂົ້າໃຈຢູ່ວ່າທາງທະນາຄານເຂົາເຈົ້າຕ້ອງການໃຫ້ປະຊາຊົນຫັ້ນໃຊ້ເງິນກີບ. ບັດນີ້ປະຊາຊົນເຮັດຄ້າຂາຍກັບຄົນຕ່າງປະເທດ ຫຼືຄ້າຂາຍກັບພີ່ນ້ອງເພື່ອນບ້ານ ຄືຍົກຕົວຢ່າງຄ້າຂາຍກັບປະເທດໄທ ເຮົາກໍຕ້ອງໂອນເງິນບາດໃຫ້ເພິ່ນ. ແມ່ນ. ຄັນເຮົາໂອນເງິນກີບເພິ່ນກໍບໍ່ເອົາ. ແມ່ນບໍ່ລະ? ແມ່ນ. ບັດນີ້ມັນມີຜົນກະທົບ ຢ້ານວ່າ ຄິດວ່າມັນອາດຈະມີຜົນກະທົບສອງດ້ານ. ເຮົາກໍຍັງບໍ່ຮູ້ວ່າ ອັນນ່າ ພີ່ນ້ອງທາງເມືອງໄທ ເວລາໂອນເງິນເຂົ້າມາທາງເມືອງລາວ ແລະຄົນຢູ່ລາວນີ້ຊິໄດ້ເສຍເງິນຄ່າໂອນບໍ່ນີ້? ອັນນີ້ເຮົາກໍຍັງບໍ່ຮູ້ ຜູ້ໃດຮູ້ກໍຕອບມາແດ່. ບັດນີ້ກໍລະນີຂອງແມ່ບ້ານ ບັດນີ້ມັນຫາກະເກີດຂຶ້ນມື້ນີ້ໃໝ່ໆໝາດໆເນາະ. ປົກກະຕິແມ່ບ້ານກໍໂອນເງິນເມືອບ້ານຕາມປົກກະຕິ ໂອນເງິນຜ່ານອັນນ່າ MoneyGram. ແມ່ນ. ພໍ່ກໍໄປເອົາຕາມປົກກະຕິ. ພໍ່ກໍ ພໍ່ແປດຕົວເລກເນາະ ສົ່ງເມືອ ເພິ່ນກໍໄປເອົາຕາມປົກກະຕິຢູ່ທະນາຄານບ່ອນທີ່ເຄີຍເອົາປະຈຳນັ້ນແຫຼະ. ບັດນີ້ມາມື້ເຊົ້ານີ້ໄປເອົາເງິນ ພໍ່ກໍມີອາລົມເດ້ເນາະ ພໍ່ກໍເດືອດ. ເປັນຫຍັງ ເປັນຫຍັງເຂົາມີອາລົມນີ້? ເຂົາບໍ່ເອົາເງິນໃຫ້. ອ້າວ. ເພາະວ່າຢາກໄດ້ ເຂົາເຈົ້າວ່າໄປເອົາເງິນ ຕາມປົກກະຕິເຮົາຝາກເປັນເງິນດອນ ເວລາເຮົາໄປເອົາ ເຂົາເຈົ້າກໍຈະເອົາເງິນໂດລາໃຫ້. ໂອເຄ. ບັດນີ້ໄປເອົາ ບັດນີ້ພີ່ນ້ອງ ໄປເອົາແລ້ວບັດນີ້ ອັນນ່າ ພະນັກງານເຂົາເຈົ້າບອກວ່າ ໂອ້ ເອົາອັນນ່າ ບໍ່ສາມາດເອົາເງິນດອນໃຫ້ໄດ້ ເອົາໄດ້ແຕ່ເງິນກີບ. ພໍ່ກໍເລີຍວ່າ ອ້າວ ຂ້ອຍເຄີຍມາເອົາເງິນດອນ ຄືຊິເອົາເງິນກີບໃຫ້ຂ້ອຍ? ເພາະວ່າລະບົບທະນາຄານມີການປ່ຽນແປງ ເຈົ້າຕ້ອງໄດ້ໄປເອົາປຶ້ມບັນຊີທະນາຄານ. ເຂົາເຈົ້າຖາມວ່າ ເຈົ້າມີບັນຊີທະນາຄານທີ່ຝາກເປັນເງິນໂດລາບໍ່? ພໍ່ມີບໍ່? ພໍ່ມີ ແຕ່ວ່າພໍ່ກໍຢາກໃຫ້ ເພາະວ່າເຈົ້າຊິຖາມເຮັດຫຍັງ ວ່າມີຫຼືບໍ່ມີ ຕາມສະໄຕຜູ້ເຖົ້າເນາະ. ແມ່ນໆ. ເຈົ້າຊິຖາມເພື່ອຫຍັງ? ຄວາມຊິນເຄີຍຂອງເພິ່ນ. ແມ່ນ. ບັດນີ້ເຂົາເຈົ້າບອກວ່າ ຄັນເອົາເງິນກີບໃຫ້ ມັນໄດ້ເຣດຕ່ຳ ອັນນີ້ ເພາະວ່າ ອ້າວ ເຂົາເຈົ້າເອົາເງິນກີບໃຫ້ຂ້ອຍ ສະແດງວ່າເຈົ້າຢາກໄດ້ເງິນຂ້ອຍຕົວະ ເພິ່ນບອກ. ພໍ່ເຖົ້າຂ້ອຍຊື່ເດີ ເພິ່ນຊື່ໆ. ເພາະວ່າ ຊິວ່າແນວໃດ ການສື່ສານຂອງຄົນຫັ້ນນະ ມັນອະທິບາຍບໍ່ລະອຽດ. ເຮັດໃຫ້ເພິ່ນແບບມີອາລົມ ຫຼາຍຄົນໄປເອົາເນາະ ປະມານໝ່ອງ 10 ຄົນທີ່ໄປເອົາໃນຕອນເຊົ້າ. ອໍ ເກີດບັນຫາແບບດຽວກັນ. ເກີດບັນຫາດຽວກັນ ແລ້ວເຂົາເຈົ້າກໍອອກມາສະພາກາເຟຢູ່ນອກ. ເຂົາເຈົ້າກໍເກີດພາກັນມີອາລົມ ເຂົາເຈົ້າວ່າມັນມີການປ່ຽນແປງ ເປັນຫຍັງບໍ່ບອກບໍ່ແຈ້ງ. ເຮັດໃຫ້ມີອາລົມ. ແມ່ນ. ແລະຫຼັງ ແມ່ນ ແລະຫຼັງຈາກນັ້ນກໍກັບມາບ້ານບາດນີ້ ມາເອົາປຶ້ມບັນຊີທະນາຄານ ຄັນທີ່ເປັນເງິນໂດລາ ກັບໄປທະນາຄານໃໝ່ອີກ ເສຍເວລາ ແລ້ວກໍຢາກຮ້າຍ. ບາດແລ້ວເຂົາເຈົ້າຈຶ່ງເອົາຖອນເງິນໃຫ້. ພໍມາຮອດບ້ານກໍມາອະທິບາຍໃຫ້ຟັງ ອະທິບາຍກໍບໍ່ຈະແຈ້ງ ກໍເລີຍມາເອົາລູກສາວໄປບາດນີ້. ລູກສາວກໍມີອາລົມ ຖືວ່າແມ່ນເດືອດ ຖືວ່າເປັນມື້ທີ່ເດືອດທີ່ເຮົາບໍ່ຮູ້ ແບບທີ່ແບບອັນເຊີໄພຣສ໌ເລີຍເນາະ. ແມ່ນ. ບໍ່ແຈ້ງລ່ວງໜ້າ. ແມ່ນແລ້ວ ສ້າງຄວາມຫຍຸ້ງຍາກ ແບບວ່າບໍ່ໃຫ້ຄວາມສະດວກຫັ້ນນະ. ແມ່ນ. ບາດນີ້ໄປຮອດທະນາຄານເນາະ ກໍເລີຍທາງທະນາຄານອະທິບາຍວ່າ ຕອນນີ້ທາງທະນາຄານມີການປ່ຽນແປງກ່ຽວກັບການໂອນເງິນ ບໍ່ວ່າຊິໂອນເຂົ້າ ຫຼື ໂອນອອກໄປເນາະ. ຖ້າຫາກວ່າມີພີ່ນ້ອງໂອນເງິນເຂົ້າມາ ຈະຕ້ອງມີບັນຊີທະນາຄານມາຢັ້ງຢືນວ່າ ຊື່ໃນບັນຊີ ເຈົ້າມີບັນຊີເງິນຝາກໃນທະນາຄານທີ່ເປັນເງິນຕາຕ່າງປະເທດ ກໍຄືເງິນດອນ ເຂົາກໍຈະເອົາເງິນດອນໃຫ້ເຈົ້າ. ແມ່ນ. ໃນຈຳນວນທີ່ຄົນຕ່າງປະເທດຝາກມາໃຫ້ນັ້ນແຫຼະ. ຈະວ່າເຮົາຝາກ 500 ກໍໄດ້ 500. ບາດນີ້ຄັນສົມມຸດວ່າເຈົ້າບໍ່ມີບັນຊີເງິນຝາກເງິນຕາຕ່າງປະເທດ ເຈົ້າມີແຕ່ບັນຊີເງິນຝາກກີບ ກໍໄດ້ແຕ່ກີບ ເຂົາກໍຈະເອົາເງິນກີບໃຫ້ເຈົ້າ ແລກໃຫ້ເຈົ້າເລີຍທີ່ເປັນເງິນກີບ. ແຕ່ວ່າມັນເປັນອັດຕາແລກປ່ຽນທີ່ວ່າຕ່ຳເນາະ ມັນບໍ່ຄືອັດຕາແລກປ່ຽນນອກຈາກທະນາຄານ. ໂອເຄ ບາດນີ້ ຫຼັງຈາກນັ້ນຖ້າຫາກວ່າມີຄຳຖາມເນາະພີ່ນ້ອງ ຄຳຖາມກໍຄືວ່າ ຄັນສົມມຸດວ່າເຮົາຝາກເງິນໄປໃຫ້ອັນນ່າ ພີ່ນ້ອງເຮົາທີ່ແບບວ່າຢູ່ບ້ານນອກທີ່ເຂົາເຈົ້າບໍ່ມີບັນຊີເງິນຝາກເດ້ຊັ້ນ ຄົນປະຊາຊົນລາວກໍຍັງມີຈຳນວນໜຶ່ງເນາະ ບໍ່ໄດ້ໝາຍຄວາມວ່າທຸກຄົນໃນປະເທດລາວຈະມີບັນຊີເງິນຝາກປະເພດເງິນກີບ ເງິນດອນ ເງິນບາດເນາະ. ບາງຄົນເຂົາເຈົ້າຢູ່ບ້ານນອກ ເຂົາເຈົ້າໃຊ້ເງິນສົດ ເຂົາເຈົ້າກໍບໍ່ຈຳເປັນຕ້ອງມີອັນນ່າ ລະບົບແບບວ່າໄປຝາກເງິນຢູ່ທະນາຄານ ເຂົາເຈົ້າຝາກເອົາໄວ້ຢູ່ບ້ານ ບໍ່ຈຳເປັນຕ້ອງມາຝາກ ເພາະວ່າຄົນບ້ານນອກເຂົາເຈົ້າບໍ່ມັກກ່ຽວກັບພວກລະບົບທະນາຄານ ເພາະວ່າມັນຫຍຸ້ງຍາກ. ໜຶ່ງມາທະນາຄານໄດ້ຖ້າດົນ ແລະອີກຢ່າງໜຶ່ງລະບົບການບໍລິການຍັງເຂົ້າບໍ່ທົ່ວເຖິງ ແບບວ່າຄົນຢູ່ບ້ານນອກເຂົາເຈົ້າບໍ່ໄດ້ໜັງສື. ແມ່ນ ເຂົາເຈົ້າກໍບໍ່ໄດ້ເຖິງຜ່ານແບບນີ້ເນາະ ເຂົາເຈົ້າບໍ່ມີປະສົບການ ກໍລຳບາກສຳລັບເຂົາເຈົ້າ ທີ່ຊິປ່ຽນຄວາມຊິນເຄີຍຂອງເພິ່ນມາເຮັດແບບໃຊ້ເງິນສົດຕະຫຼອດ. ແມ່ນ ເຂົາເຈົ້າຄິດວ່າເງິນທີ່ເຂົາເຈົ້າມີມັນບໍ່ພໍກັບຊິໄດ້ເອົາມາຝາກ. ອັນນີ້ກໍມີສ່ວນ ເຂົາເຈົ້າກໍເລີຍໃຊ້ລະບົບເງິນສົດທີ່ມີຕິດໄວ້ຢູ່ໃນບ້ານ. ແມ່ນ. ຍົກຕົວຢ່າງກໍຄືອັນນ່າ ແມ່ບ້ານເຮົາຢູ່ລາວເນາະ ຄອບຄົວຂອງເຮົາມີແມ່ບ້ານຢູ່ເມືອງລາວ ຄອບຄົວນັ້ນຈະເປັນຄອບຄົວທີ່ແບບວ່າຢູ່ຫ່າງໄກສອກຫຼີກ ຢູ່ບ້ານນອກ. ນາງຝາກເງິນເມືອໃຫ້ພໍ່ແຕ່ລະເທື່ອນີ້ ພໍ່ກໍຕ້ອງໄດ້ຂີ່ລົດ 3 ຊົ່ວໂມງມາເອົາ ແລ້ວກໍຕ້ອງໄດ້ຝາກຜ່ານບັນຊີທະນາຄານຂອງຄົນອື່ນ. ໂອ້ຍ. ຄືສົມມຸດວ່າລີຝາກໃຫ້ອ້າຍອຸ່ນ ແລ້ວລີໂທບອກພໍ່ມາເອົານຳອ້າຍອຸ່ນເດີ ອ້າຍອຸ່ນກໍຕ້ອງເກັບເປີເຊັນອີກ. ໂອ້ ເສຍສອງຕໍ່. ສົມມຸດວ່າຝາກ 100,000 ໄດ້ຈ່າຍ 10,000 ຄ່າຟີ. ກໍຈຳເປັນໄດ້ຈ່າຍແລ້ວ ເພາະວ່າເຮົາບໍ່ມີ ເພາະວ່າຢູ່ບ້ານນອກ. ແມ່ນ. ແມ່ນບໍ່? ອັນນີ້ແມ່ນລະບົບຍັງເຂົ້າບໍ່ທົ່ວເຖິງ. ຄັນສົມມຸດວ່າເຮົາຝາກເຖິງພີ່ນ້ອງທາງອັນນ່າ ຢູ່ສະຫະລັດອາເມລິກາເນາະ ຜູ້ໃດມີພີ່ນ້ອງ ຜູ້ໃດຝາກເງິນເມືອໃຫ້ພີ່ນ້ອງຢູ່ເມືອງລາວ ຕ້ອງບອກຄົນຢູ່ເມືອງລາວວ່າ ເວລາໄປເອົາເງິນຢູ່ທະນາຄານນັ້ນ ຕ້ອງມີປຶ້ມບັນຊີທະນາຄານໄປນຳ ຕ້ອງແມ່ນປຶ້ມບັນຊີທະນາຄານ ເພື່ອໄປຢັ້ງຢືນວ່າເຮົາໄດ້ເປີດບັນຊີທະນາຄານທີ່ເປັນເງິນຕາຕ່າງປະເທດ. ຄັນສົມມຸດວ່າເຮົາມີບັນຊີເງິນດອນ ເຮົາເອົາໄປ ເຂົາເຈົ້າກໍຖອນເງິນດອນໃຫ້ເຮົາ. ຖ້າຫາກວ່າມີບັນຊີເງິນກີບ ເອົາບັນຊີເງິນກີບໄປ ເຂົາເຈົ້າກໍຈະຖອນເປັນເງິນກີບໃຫ້ເຮົາ. ອັນນີ້ກໍຄືແມ່ນການປ່ຽນແປງ ແຕ່ວ່າມັນສ້າງຄວາມຫຍຸ້ງຍາກໃຫ້ພໍ່ແມ່ປະຊາຊົນ ແລະ ອີກຢ່າງໜຶ່ງສ້າງຄວາມຫຍຸ້ງຍາກຍັງບໍ່ແລ້ວ ເວລາໂອນເງິນ ຖອນເງິນແຕ່ລະຄັ້ງ ຊື່ວ່າ ເຂົາຮ້ອງຫຍັງ ໂອນເງິນຜ່ານບັນຊີ transfer money ໃຫ້ກັນຈັ່ງຊີ້ ມັນກໍຕ້ອງໄດ້ເກັບຄ່າທຳນຽມ. ບໍ່ເກັບແຕ່ເງິນກີບເນາະ ປະເພດເງິນອັນນ່າ ເງິນຕາຕ່າງປະເທດກໍຈະເກັບ ເງິນໂດລາກໍເກັບໃນລາຄາທີ່ສູງຂຶ້ນ ແຕ່ວ່າເຮົາບໍ່ຮູ້ວ່າເຂົາເຈົ້າເກັບເທົ່າໃດ. ໝາຍເຖິງພວກອັນນ່າຄ້າຂາຍເດ້ນີ້ ແມ່ນບໍ່? ທັງຄ້າຂາຍ ທັງພໍ່ແມ່ປະຊາຊົນກໍມີຜົນກະທົບ. ຄືສົມມຸດວ່າເຮົາໄປຊື້ເຄື່ອງ ແມ່ນ. ສົມມຸດວ່າເຮົາໄປຊື້ເຄື່ອງ ໄປຊື້ຕູ້ເຢັນ. ໂອເຄ. ຊື້ຕູ້ເຢັນຢູ່ຮ້ານເນາະ. ຊື້ຕູ້ເຢັນຢູ່ຮ້ານ ບັດນີ້ເຮົາຊິໂອນເງິນໃຫ້. ຄວນທີ່ເຮົາຊິຈ່າຍ 1,000 ເຮົາຊິໄດ້ຈ່າຍ 1,200 ແບບຊີ້ນະ. ອໍ ໄດ້ເສຍເປີເຊັນແບບນັ້ນ. ແມ່ນ ເຮົານີ້ໄດ້ເສຍ ແຕ່ວ່າຜູ້ເຈົ້າຂອງຮ້ານບໍ່ໄດ້ເສຍ ເຮົານີ້ເສຍ. ສະໄໝແຕ່ກີ້ບໍ່ໄດ້ເສຍ? ບໍ່ ສະໄໝແຕ່ກີ້ຝາກແບບສະບາຍ ດຽວນີ້ແມ່ນເຂົາເຈົ້າບັງຄັບໃຫ້ປະຊາຊົນລາວໃຊ້ເງິນກີບ. ໄອ້ອຸ່ນຢາກໂອນເປັນເງິນກີບກໍໄດ້ ບໍ່ໄດ້ເສຍເງິນ. ໂອ້. ແຕ່ວ່າຕອນນີ້ເຮົາໄດ້ຍິນວ່າ ແບບວ່າພວກຫຼາຍໆຄົນເນາະ ເຂົາເຈົ້າເກີດຄວາມຫຍຸ້ງຍາກ ເຂົາເຈົ້າບອກວ່າ ເຂົາເຈົ້າຊິພາກັນຖອນເງິນຕາຕ່າງປະເທດອອກມາ. ມັນຍາກ. ເອົາມາໄວ້ຢູ່ບ້ານເລີຍ. ກໍບໍ່ຮູ້ເນາະ ຖອນອອກມາບາງທີ ຫ້ວຍ ຄັນສົມມຸດວ່າພີ່ນ້ອງເພື່ອນບ້ານເຮົາທາງປະເທດໄທໃຫ້ຄວາມສະດວກ ມັນກໍບໍ່ແນ່ເດ້ເນາະ ພວກແມ່ຄ້າຊາວຂາຍ ເຂົາເຈົ້າເອົາໄປຝາກຢູ່ໝ່ອງອື່ນ. ອັນນີ້ຈະເປັນໄປໄດ້ ເນາະ ເພື່ອເຮົາກໍບໍ່ຢາກເສຍເປີເຊັນ. ແມ່ນໆ. ເງິນຂອງເຮົາມີແຕ່ເສຍ ຫຼາຍເສຍ ເຮົາຈ່າຍກໍ transfer ໄປກໍເສຍ. ແມ່ນ. ຄວນທີ່ເຮົາເຄີຍຝາກເງິນ ອັນນ່າ ເມືອເມືອງລາວ ແບບວ່າຄົນໄປເອົາໃຊ້ແບບສະດວກສະບາຍ ເກີດຄວາມຫຍຸ້ງຍາກ. ບັດນີ້ເວລາເກີດຄວາມຫຍຸ້ງຍາກຈັ່ງຊີ້ ຄົນກະບໍ່ ແບບວ່າຊິວ່າຈັ່ງໃດວະ ຄົນຝາກເຂົາກໍບໍ່ຢາກຝາກ ມັນຍາກ. ແມ່ນບໍ່ລະ? ບັດນີ້ມັນກະເກີດລະບົບທີ່ແບບວ່າ ຄືທາງເມືອງລາວຢາກໄດ້ເງິນເຂົ້າປະເທດ ຢາກໄດ້ເງິນຕາຕ່າງປະເທດເຂົ້າ ແມ່ນບໍ່? ເຈົ້າລະບໍ່ສ້າງຄວາມສະດວກ. ຄິດເບິ່ງວ່ານະ ເມືອງລາວນີ້ໄດ້ ເຂົາຮ້ອງວ່າ ໄດ້ດຸນການຄ້າຈາກຄົນເມືອງນອກ ຖ້າເວົ້າທາງເສດຖະສາດເນາະ ກໍຄືຄົນໃດທີ່ແບບວ່າມີພີ່ນ້ອງຢູ່ເມກາ ຝາກເງິນເມືອບ້ານ ກໍສົມມຸດວ່າເຮົາຝາກເດືອນໜຶ່ງ 300 ປີໜຶ່ງ 3,000 ຕໍ່ຄົນໜຶ່ງ. ບັດນີ້ມັນຈັກຫົວຄົນຢູ່ອາເມລິກາ ເງິນເຂົ້າ ເງິນຕາຕ່າງປະເທດເຂົ້າປະເທດລາວ ແມ່ນບໍ່? ອັນນີ້ກໍແຜນການຂອງເພິ່ນເນາະ ເຮົາກໍໄດ້ໄປຕາມ ອີງຕາມເພິ່ນປ່ຽນແປງໄປ. ກໍເຂົ້າໃຈເນາະ ເຂົ້າໃຈວ່າອັນນີ້ແມ່ນລະບົບການປ່ຽນແປງຂອງເພິ່ນ ຫາກແຕ່ວ່າເພິ່ນບໍ່ໄດ້ສຳຫຼວດວ່າຄົນເມືອງລາວເຂົາເຈົ້າມີຜົນກະທົບແບບໃດ ແລ້ວກະສຽງຂອງປະຊາຊົນທີ່ເວົ້າອອກມານະ ມັນເປັນແບບໃດ ເພາະວ່າຕອນນີ້ມັນກະໄດ້ຮັບຜົນກະທົບເນາະ ແລ້ວເຮົາກະໄດ້ຮັບຜົນກະທົບຄືກັນ ເນື່ອງຈາກວ່າມັນມີຂໍ້ຫຍຸ້ງຍາກ. ສູ່ຄົນສູ່ຍາກ. ແມ່ນໆ ມັນຍາກຂຶ້ນ. ດຽວນີ້ບ້ານເມືອງເຮົາປ່ຽນທຸກສິ່ງ ບໍ່ວ່າຢູ່ໃສເນາະ ວ່າຢາກວ່າທົ່ວໂລກພຸ້ນລະ ມີຄວາມປ່ຽນແປງໄປໝົດດຽວນີ້. ແມ່ນໆ. ປັບ ອັນໃດກໍປັບປ່ຽນແປງໄປຕາມສະພາບ. ຢູ່ອາເມລິກາເນາະ ກໍມີຄວາມວຸ່ນວາຍນຳນະໂຍບາຍຂອງຕຸທຣຳ. ຢູ່ເມືອງລາວທຸກມື້ນີ້ກໍມີອາລົມກ່ຽວກັບການປ່ຽນແປງນະໂຍບາຍຂອງທະນາຄານ. ເອົາ ມັນຄ່ອຍເປັນຄ່ອຍໄປ ເນາະ. ອັນນີ້ເຮົາ ອັນນ່າ ເອົາມາຝາກພີ່ນ້ອງຢູ່ຕ່າງປະເທດເດີ. ບັດນີ້ມັນກະຊິຫຍຸ້ງຍາກສຳລັບເຮົາເດ້ບັດນີ້. ຄັນສົມມຸດວ່າເຮົາໄປລາວເນາະ ເຮົາບໍ່ຢາກຖືເງິນໄປຫຼາຍ ເຮົາຝາກເງິນໄປກ່ອນຈັ່ງຊີ້. ແຕ່ວ່າເຮົາຕ້ອງໝັ້ນໃຈວ່າພີ່ນ້ອງເຮົາຢູ່ ອັນນ່າ ຢູ່ເມືອງລາວເນາະ ມີ ອັນນ່າ ບັນຊີເງິນຝາກກັບທະນາຄານ. ຫຼັງຈາກນັ້ນຕ້ອງໄດ້ເອົາປຶ້ມບັນຊີເງິນຝາກໄປແຈ້ງຕໍ່ເຈົ້າໜ້າທີ່ພະນັກງານຢູ່ທະນາຄານວ່າ ເຮົາມີບັນຊີເງິນຝາກແທ້. ອັນນີ້ເຮົາກໍຝາກໄວ້ເນາະພີ່ນ້ອງເນາະ. ຢ່າລືມເດີ ຜູ້ໃດຝາກເງິນໄປເມືອງລາວ ຕ້ອງໝັ້ນໃຈວ່າພີ່ນ້ອງຢູ່ເມືອງລາວມີບັນຊີເງິນຝາກນຳທະນາຄານ ເພື່ອວ່າເຮົາຈະໄດ້ໄປຖອນເງິນໂດຍທີ່ບໍ່ມີບັນຫາ. ແມ່ນ ໂອເຄເນາະ. ໂອເຄ ເຮົາກໍຝາກໄວ້ເທົ່ານີ້ເນາະ. ຈາກຮ້ອນກໍຄືວ່າເຢັນໜ້ອຍໜຶ່ງເນາະ ກາເຟເນາະ. ໄດ້ລະບາຍແລ້ວ ໄດ້ລະ ເຮົາກໍໄດ້ ອັນນ່າ ບອກໃຫ້ທຸກຄົນຮູ້ເນາະ. ແມ່ນໆ ອັນນີ້ແມ່ນເຫດການທີ່ມັນເກີດຂຶ້ນມາໃໝ່ໆໝາດໆ ເຮົາກໍໄດ້ຄວາມຮູ້ໃໝ່ເນາະ. ຜູ້ໃດເຈີບັນຫາຄືແມ່ບ້ານແດ່ ຄອມເມັນເຂົ້າມາເດີ ຫຼືວ່າມີວິທີໃດທີ່ງ່າຍກວ່ານີ້ບໍ່ ກໍຄອມເມັນເຂົ້າມາບອກກັນເນາະພີ່ນ້ອງເນາະ. ເຈີກັນໃໝ່ຄລິບໜ້າເດີ.